ເລົ່າປະສົບການປ້ອງກັນບົດປີ 4. ຕອນນີ້ຫາກໍອອກມາຈາກຫ້ອງປ້ອງກັນບົດ, ດຽວຈະມາເລົ່າໃຫ້ຟັງວ່າປ້ອງກັນບົດປີ 4 ເປັນຈັ່ງໃດ. ຄືດາວຮຽນບໍລິຫານທຸລະກິດພາກອິນເຕີ ແລ້ວປີ 4 ພາກອິນເຕີຫັ້ນແມ່ນເຮັດບົດຄົນດຽວເລີຍ ຈະບໍ່ໄດ້ເຮັດເປັນຄູ່. ເຮັດບົດປົກກະຕິຫັ້ນມັນຈະເປັນແບບແຕ່ລະຄົນແຕ່ລະມື້ບໍ່ຄືກັນ ເຂົາເຈົ້າຊິວາງແບບຕາຕະລາງມາ ແລ້ວຫວຍມັນມາຕົກຢູ່ທີ່ດາວ ຄືເຮົາເປັນຄົນທຳອິດເລີຍ. ແລ້ວປະເດັນຄືເຮົາຕ້ອງມາແຕ່ເຊົ້າເພື່ອທີ່ຈະມາຈັດໂຕະ ເພາະວ່າເຮົາເປັນຄົນທຳອິດ ຄົນທຳອິດຂອງມື້ທຳອິດເລີຍ. ມາຈັດໂຕະແລ້ວ ກ່ອນເຂົ້າຫ້ອງແມ່ນເຮົາຈະຕ້ອງໄດ້ກຽມອາຫານ ກຽມນ້ຳ ກຽມອາຫານແບບຂອງວ່າງມາໃຫ້ອາຈານແຕ່ລະຄົນ. ຈະມີທັງໝົດຫ້າຄົນ ອາຈານທີ່ປຶກສາ ປະທານຄະນະກຳມະການສອງຄົນ ແລ້ວກະສະໝຽນຄົນໜຶ່ງ ແລ້ວກະເຮົາຄົນດຽວເລີຍທີ່ແບບຂຶ້ນໄປພຣີເຊັນ. ແລ້ວກະຈະຕ້ອງປິ່ນບົດສະໄລພາວເວີພອຍຂອງເຮົາມາໃຫ້ອາຈານນຳແຕ່ລະຄົນ ເພື່ອທີ່ເພິ່ນຈະໄດ້ເບິ່ງງ່າຍ ແລ້ວເຮົາກໍພຣີເຊັນຕາມສະໄລ ພຣີເຊັນປະມານ 15 ນາທີ ແລ້ວຫຼັງຈາກນັ້ນແມ່ນຄຳຖາມເລີຍ. ທຸກຄົນເບິ່ງ ອັນນີ້ຈະເປັນຄອມເມັນຂອງຄະນະກຳມະການ ພັບໄວ້ເລີຍ. ເຮົາຈະຕ້ອງໄດ້ແບບແປງຄອມເມັນຕາມປຶ້ມ ແລ້ວເຮົາຈະໄດ້ເຈ້ຍແບບນີ້ ເຈ້ຍນີ້ເພື່ອທີ່ເຮົາຈະແປງບົດພາຍໃນ 5 ມື້. ຫຼັງຈາກແປງບົດແລ້ວຕ້ອງໄປເອົາລາຍເຊັນຂອງແຕ່ລະອາຈານ ແຕ່ລະອາຈານ ແລ້ວກະສ່ວນຫຼາຍກໍຈະເປັນຄອມເມັນວ່າ ໂຕນີ້ເຮົາບໍ່ໄດ້ເດີ ໂຕນີ້ເຮົາຕ້ອງປັບປຸງ ໂຕນີ້ເຮົາຈະຕ້ອງມີເຣຟເຟີເຣນສ໌ຕ່າງໆ. ກວ່າຊິຈົບບໍ່ແມ່ນເລື່ອງງ່າຍ.